ດ່ວນ, ປກສ ນະຄອນຫຼວງວຽງຈັນ ສາມາດຈັບກຸມໂຈນດຶງສາຍຄໍຄຳທີ່ມີປະຫວັດກໍ່ເຫດຢ່າງໂຊກໂຊນໄດ້ສຳເລັດແລ້ວ. ເຫດການນີ້ຢືນຢັນຄຳວ່າ ໜີບໍ່ລອດດອກ. ຜູ້ກໍ່ເຫດຄື ທ້າວ ຄຳມູນ ຫຼື ມູນ ອາຍຸ 27 ປີ, ຢູ່ບ້ານຊ້າງຄູ້ ເມືອງໄຊທານີ. ຄັ້ງລ່າສຸດແມ່ນກໍ່ເຫດດຶງສາຍຄໍຄຳປະຊາຊົນຢູ່ເຂດໂພນປ່າເປົ້າ ເມືອງສີສັດຕະນາກ ໃນວັນທີ 9 ສິງຫາ 2025. ຫຼັງກໍ່ເຫດ, ທ້າວ ຄຳມູນ ໄດ້ຫຼົບໜີອອກໄປຕ່າງປະເທດໄລຍະໜຶ່ງ. ໂຊກຮ້າຍຂອງໂຈນ, ກ່ອນໜີໄດ້ເຮັດໂທລະສັບເຫ່ຍ. ໂທລະສັບນີ້ແຫຼະທີ່ເປັນເບາະແສສຳຄັນ. ເຈົ້າໜ້າທີ່ຈຶ່ງສາມາດສືບຮູ້ຂໍ້ມູນທັງໝົດ, ພົບວ່າຜູ້ກ່ຽວເຄີຍກໍ່ເຫດຊິງຊັບມາແລ້ວເຖິງ 15 ຄັ້ງ, ໄດ້ຄຳໄປຫຼາຍບາດ. ການດຳເນີນການບໍ່ໄດ້ມີພຽງຜູ້ດຽວ, ທ້າວ ຄຳມູນ ຍັງມີຜູ້ຮ່ວມຂະບວນການ ຄື ທ້າວ ສິດທິພົງ ຫຼື ໄລອອນ ເປັນຜູ້ທີ່ເອົາຄຳໄປຂາຍເພື່ອປົກປິດການກະທຳຜິດ. ສຸດທ້າຍ, ຜູ້ກໍ່ເຫດທັງສອງກໍຖືກເຈົ້າໜ້າທີ່ຕິດຕາມຈັບກຸມໄດ້ໃນວັນທີ 5 ພະຈິກ 2025 ນີ້. ຂໍຊົມເຊີຍໃນການເຮັດວຽກທີ່ວ່ອງໄວ ແລະ ເດັດຂາດຂອງເຈົ້າໜ້າທີ່ຕຳຫຼວດ.